ທັກທາຍສະບາຍດີເນາະທຸກຄົນ. ມື້ນີ້ພາເຂົ້າມາອ່າງນ້ຳຫຸ້ມ ອ່າງເກັບນ້ຳ. ຕອນນີ້ເຮົາກໍເຫັນຄົນກຳລັງຫວ່ານແຫ ແລ້ວກໍມີຕຶກເບັດຢູ່ເທິງພຸ້ນເນາະ ທັງຫວ່ານທັງຕຶກ. ມື້ນີ້ເຮົາກໍມາລອງເບິ່ງດູ ຊິມີຜົນງານບໍ່. ດຽວເຮົາຕ້ອງປົດຖົງຕີນເນາະ ລຸຍນ້ຳຂ້າມໄປຟາກນັ້ນ ເປັນເນີນນັ້ນລອງເບິ່ງ. ແລ້ວກໍມີເຂົາເຈົ້າມາຂີ່ສະກີ. ມື້ນີ້ເປັນງານຜິວນ້ຳ ແລ້ວກໍໃຕ້ນ້ຳມື້ນີ້. ດຽວເຮົາຈະມາເລີ່ມກະດີ ລອງກະດີເບິ່ງ. ລຸຍໄປເລີຍເນາະ. ໂອ້ໂຫ. ຈຸດນັ້ນເຮົາໄດ້ມື້ນັ້ນ ຕອນທີ່ນ້ຳມັນຂຶ້ນຫຼາຍໆ ບ່ອນນີ້ແຫຼະເນາະ ປາມັນມາຢູ່ນີ້ ມັນເປັນພວກຫຍ້າພວກອັນນີ້ ແລະຈຸດຫຼັກໆ ໂອ້ ແຕ່ວ່າມັນຢູ່ໄກເວີຍ. ຄ່ອນຂ້າງໄກ. ອຸ້ຍ ເກາະໄມ້ຂ້າງຫຼັງຊ້ຳ ຍັງບໍ່ທັນໄດ້ຕຶກໄປທາງໃດຊ້ຳ. ເອົາຫາໄມ້ຂ້າງຫຼັງກ່ອນເລີຍ ລືມໄປ ລືມເບິ່ງວ່າມັນມີງ່າໄມ້. ເກຍສາຍອອກກ່ອນ. ມັນມີຄົນກວນນ້ຳເນາະ. ດຽວມາເບິ່ງວ່າມັນຊິກັດບໍ່. ຈຸດໝາຍທີ່ຢາກໄປຕີພຸ້ນ ມັນເປັນບ່ອນຕົ້ນໄມ້ຢູ່ນະ ເຫັນບໍ່ ມັນຢູ່ກາງນະ. ບັດຕອນບໍ່ລົງມານີ້ບໍ່ລົມເດ້ ບໍ່ມີລົມ ນ້ຳບໍ່ໜິງ ນ້ຳນິ່ງ ພໍແຕ່ລົງມາເທົ່ານັ້ນແຫຼະ ທັງລົມມາທັງນ້ຳໜິງ. ເຫັນປາຂຶ້ນຢູ່ນະເມື່ອກີ້ນີ້ນະ ບັດມາແລ້ວວ່າບໍ່ມີ. ມາລຸ້ນນຳກັນວ່າຊິລອດບໍ່ມື້ນີ້. ພຸ້ນ ເຫັນບໍ່ ເຂົາຂີ່ສະກີຢູ່ເບື້ອງນັ້ນ. ລົມພັດໆມາທາງເບື້ອງເຮົາອີກ ຕີໄປບໍ່ໄດ້ໄກ ເຫຍື່ອມັນຕ້ານລົມ. ປ່ອຍຈົມເລີຍເນາະ. ໂອ້ໂຫ ຄ່ອນຂ້າງເລິກເລີຍແຫຼະ. ຕ້ອງແນມເບິ່ງເອົາເນາະ ວ່າປາມັນຂຶ້ນຢູ່ຈຸດໃດ. ໂອ້ຍ ປາຂຶ້ນ ປາຂຶ້ນ. ເຮີ້ຍ ປາຂຶ້ນກີ້ນີ້ ຂຶ້ນຢູ່ນີ້. ປາຫຍັງວະ? ເຊຍ ໄປລະ. ມາ ດຽວມາລອງປ່ຽນເຫຍື່ອເບິ່ງ ເປັນຜິວນ້ຳ ຈະກັດບໍ່? ເອົ້າ ຖົງມັນໄປໃສແລ້ວ? ດຽວໃສ່ນີ້ກ່ອນ. ໂອ້ ເກາະມື ເກາະມື. ມາລອງເບິ່ງດູ. ຂ້າງນີ້ກ່ອນ ບ່ອນມັນມີຕົ້ນໄມ້ມັນມັກຢູ່ນີ້. ໂອ້ຍ ໂອ້ໂຫ. ສັບຕຸ້ມແຮງຢູ່ນະ.